100 ຄົນຄິດ 10 ຄົນເຮັດ ໜຶ່ງຄົນສຳເລັດ. ເປັນຫຍັງເຫຼືອແຄ່ໜຶ່ງຄົນຈາກ 100 ຄົນ? ສາເຫດທີ່ເຮັດໃຫ້ເຫຼືອແຄ່ໜຶ່ງຄົນນັ້ນກໍຄືຄວາມຢ້ານ, ຢ້ານອອກຈາກຄອມຟອດໂຊນ, ຢ້ານອອກຈາກຈຸດເກົ່າຈຸດເດີມ, ຢ້ານການປ່ຽນແປງ. ທຸກຄົນສ້າງຄວາມຢ້ານຂຶ້ນມາ, ທັງໆທີ່ຄວາມຢ້ານນັ້ນມັນອາດຈະບໍ່ໄດ້ໜ້າຢ້ານໜ້າກົວຢ່າງທີ່ເຮົາຄິດ. ຈະເອົາຊະນະຄວາມຢ້ານກໍຕ້ອງລົງມືເຮັດ, ເຮັດມັນທັງໆທີ່ຢ້ານນັ້ນແຫຼະ. ແລະ ປີ້ກໍມີສາມເທັກນິກທີ່ຈະເຮັດໃຫ້ເຈົ້າເອົາຊະນະຄວາມຢ້ານທີ່ເຈົ້າກຳລັງເຈີຢູ່ເນາະ. ອັນດັບແລກເລີຍ ເຈົ້າຈະຕ້ອງຕັດສິນໃຈ. ຄຳວ່າຕັດສິນໃຈນີ້ ເຈົ້າຈະຕ້ອງເລືອກ, ແລກ, ລຸຍ, ເລືອກທີ່ຈະປະສົບຄວາມສຳເລັດ, ແລກໃນບາງສິ່ງບາງຢ່າງ, ລຸຍຄືບໍ່ວ່າຈະເກີດເຫດການຫຍັງຂຶ້ນ ເຈົ້າຈະຕ້ອງລຸຍກັບມັນ. ແລະ ລຳດັບທີສອງເລີຍ ເຈົ້າຈະຕ້ອງມີແຮງບັນດານໃຈເນາະ, ແຮງບັນດານໃຈ ຫຼື ໄອດອລຄວາມສຳເລັດຂອງເຈົ້າເນາະ, ບໍ່ວ່າຈະແມ່ນໃຜ ຫຼືວ່າຄວາມສຳເລັດອັນໃດກໍຕາມ. ເພາະວ່າໃນໄລຍະທາງທີ່ເຮົາຈະໄປຫາເປົ້າໝາຍນັ້ນ ມັນອາດຈະມີເວລາທໍ້, ເວລາເມື່ອຍ, ເວລາໝົດຫວັງ, ສິ້ນຫວັງແບບນີ້, ເຮົາຈະຕ້ອງກັບມາເບິ່ງແຮງບັນດານໃຈ ຫຼື ມາເບິ່ງສິ່ງທີ່ເຮົາໄດ້ແຮງບັນດານໃຈໃນການລົງມືເຮັດ ຄືໄອດອລຄວາມສຳເລັດຂອງເຮົາ. ສາມ ຄືເຈົ້າຈະຕ້ອງຮູ້ວ່າຄວາມສຳເລັດຂອງເຈົ້ານະແມ່ນຫຍັງ ແລະ ຄວາມສຳເລັດນັ້ນເພື່ອໃຜເນາະ. ສິ່ງນີ້ມັນເປັນສິ່ງທີ່ສຳຄັນ. ນັ້ນແປວ່າສິ່ງທີ່ເຈົ້າຕ້ອງມີຄືເຈົ້າຕ້ອງມີເປົ້າໝາຍທີ່ຊັດເຈນເນາະ. ບອກເລີຍ ເຈົ້າຈະຕ້ອງຫາບິກວາຍຂອງເຈົ້າໃຫ້ເຈີເນາະ. ຄວາມຮູ້ເຫຼົ່ານີ້ບອກເລີຍວ່າປີ້ໄດ້ມາຈາກກຸ່ມຄອມມູນິຕີ້ເນາະ ທີ່ອາຈານໄດ້ສອນໃຫ້ເນາະ. ບອກເລີຍ ໃນກຸ່ມນີ້ມີທັງເທັກນິກໃຫ້, ມີທັງເຄັດລັບໃຫ້, ມີທັງແນວຄິດເນາະ. ບອກເລີຍ ມີຄົບເລີຍ, ມີທັງເຄື່ອງມືເພື່ອສ້າງຄວາມສຳເລັດໃຫ້ກັບເຈົ້ານຳອີກເນາະ, ໃຫ້ກັບປີ້ນຳເນາະ. ບອກເລີຍ ຖ້າມື້ນີ້ເຈົ້າຢາກຈະປະສົບຄວາມສຳເລັດໂດຍທີ່ບໍ່ຕ້ອງຈ່າຍເງິນລົງທຶນ, ບໍ່ຕ້ອງລົງທຶນ ແຕ່ຮັບກຳໄລແບບເຈົ້າຂອງທຸລະກິດແບບນີ້ເນາະ, ສາມາດເຂົ້າມາສຶກສາໃນກຸ່ມນີ້ໄດ້ເລີຍເນາະ. ກຸ່ມຄອມມູນິຕີ້ໃຫ້ເຈົ້າໄດ້ເຂົ້າໄປສຶກສາຟຣີ ແລະ ເຄື່ອງມືນັ້ນກໍພ້ອມໃຫ້ເຈົ້າໄດ້ເອົາໄປໃຊ້ແລ້ວເນາະ. ໃຜສົນໃຈຢາກຈະເຂົ້າກຸ່ມນີ້ກໍສາມາດທັກແຊັດ ຫຼື ຈິ້ມລິ້ງໜ້າໂປຣໄຟລ໌ເພື່ອເຂົ້າກຸ່ມຟຣີໄດ້ເລີຍ.